ອັນດັບແລກເລີຍຄືເຮົາຕ້ອງມາຕັ້ງຄ່າໂຕຂໍ້ຄວາມຕອບກັບນີ້ເນາະ, ໂຕຂໍ້ຄວາມຕອບກັບທີ່ວ່າເວລາທີ່ຈະໃຫ້ຂໍ້ມູນກັບລູກຄ້າເນາະ ກ່ຽວກັບສິນຄ້ານັ້ນໆ ພຽງແຄ່ກົດສະແລັດ ແລ້ວສົ່ງຂໍ້ມູນໃຫ້ລູກຄ້ານັ້ນ ທີ່ເຮົາກັອບປີ້ລະຫັດມາ. ອັນດັບສອງແມ່ນມາຕັ້ງຄ່າແທັກສົນທະນານີ້ເນາະ ວ່າເຮົາຕ້ອງເພີ່ມແທັກໂຕໃດເຂົ້າໄປ ທີ່ວ່າຈຳເປັນຕ້ອງໃຊ້ງານເນາະ, ເຮົາຕ້ອງຕັ້ງຄ່າແບບໃດນັ້ນ ເຮົາຈະແນະນຳກັນເລີຍເນາະ. ສຳລັບການຕັ້ງຄ່າແມ່ນເຮົາຕ້ອງໄດ້ເຂົ້າຕັ້ງຄ່າເທື່ອລະເພຈເນາະ. ສຳລັບເພຈນີ້ ເຮົາເລືອກເພຈທີ່ເຮົາຈະຕັ້ງຄ່າເນາະ. ສຳລັບການຕັ້ງຄ່າຂໍ້ຄວາມຕອບກັບນີ້ ເຮົາສາມາດຄລິກເຂົ້າໄປໃນໂຕນີ້ໄດ້ເລີຍເນາະ ແລ້ວກະຄລິກເຂົ້າໂຕແກ້ໄຂນີ້ໄດ້ເລີຍ. ມັນຈະເດ້ງເຂົ້າມາຢູ່ການຕັ້ງຄ່າ ໂຕຕັ້ງຄ່າຕອບກັບເນາະ ແລ້ວເຮົາກໍມາເພີ່ມເທັມເພລດເລີຍເນາະ. ມັນຈະມີຄີລັດ ແລ້ວກະຂໍ້ຄວາມເນາະ ເຮົາຈະໃສ່ແບບໃດແບບໃດເນາະ. ສຳລັບໂຕຄີລັດນີ້ ເຮົາຕ້ອງເອົາເປັນລະຫັດສິນຄ້າທີ່ວ່າເຮົາໄດ້ໂພສລົງ ຫຼືວ່າໂຄສະນາຂາຍເນາະ. ແຕ່ລະສິນຄ້າຈະມີລະຫັດຂອງມັນເນາະ, ໃຫ້ມີລະຫັດຂອງມັນ ເພື່ອແອດມິນຈຶ່ງໄດ້ເຮັດວຽກງ່າຍເນາະ. ດຽວເຮົາຈະລອງຍົກຕົວຢ່າງວ່າ ເອົາວ່າສິນຄ້ານີ້ທີ່ວ່າມີລະຫັດ P6 ນີ້ເນາະ ທີ່ເຮົາໂພສຂາຍໄປ ມາໃສ່ເປັນຄີລັດຂອງເຮົາ ແລ້ວກະມາໃສ່ເນື້ອຫາຂໍ້ຄວາມເນາະ. ບາງຄົນກໍອາດຈະເອົາເນື້ອຫາແບບນີ້ໄປເລີຍ ຫຼືວ່າອາດຈະມາແຕ່ງແບບໃໝ່ເນາະ ເພື່ອໃຫ້ເປັນຂໍ້ຄວາມທີ່ໜ້າດຶງດູດ ແລ້ວກະໜ້າສົນໃຈຫຼາຍກວ່າເນາະ. ຄືແບບນີ້ ສິນຄ້າມາ ແລ້ວໃຜທີ່ວ່າມີຮູບປະກອບກໍສາມາດເອົາຮູບປະກອບເຂົ້າໄປໄດ້ເລີຍເນາະ, ເລືອກເອົາ ອັບໂຫຼດເຂົ້າ ແລ້ວກະເລືອກເອົາຮູບນັ້ນໆ ແລ້ວກະແນະນຳໃຫ້ເປັນເນື້ອຫາຂໍ້ຄວາມຕົວທີສອງເນາະ ເພື່ອເປັນການຖາມ ຕັ້ງຄຳຖາມກັບລູກຄ້າປິດທ້າຍເນາະ ຄືສິນຄ້ານີ້ມີຂະໜາດເທົ່າໃດເທົ່າໃດ ແລ້ວກະໃຫ້ມີການຕັ້ງຄຳຖາມກັບລູກຄ້າຕໍ່ວ່າ ລູກຄ້າສົນໃຈຊື້ສີໃດເປັນພິເສດບໍ່, ລູກຄ້າໃຊ້ຂະໜາດໃດ ແນວນີ້ເນາະ ເພື່ອເພີ່ມໂອກາດການສົນທະນາກັບລູກຄ້າຕໍ່ເນາະ. ຫຼັງຈາກທີ່ເຮົາໃສ່ຂໍ້ຄວາມທີ່ເຮົາຕ້ອງການເຂົ້າໄປແລ້ວປຶບ ເຮົາກໍກົດບັນທຶກໄດ້ ຫຼືອາດຈະເປັນຄຳເວົ້າໃດທີ່ວ່າເຮົາໃຊ້ພິເສດເນາະ ເຮົາໃຊ້ປະຈຳ ກໍສາມາດເພີ່ມເຂົ້າໄປໄດ້ເລີຍເນາະ ໂດຍທີ່ບໍ່ຈຳເປັນຕ້ອງໃຊ້ຄີລັດກໍໄດ້. ໂຕນີ້ຄືອາດຈະເປັນລູກຄ້າໂຕນີ້ເນາະ ລູກຄ້າສົນໃຈສັ່ງຊື້ ຂໍເບີໂທທີ່ຢູ່ຂົນສົ່ງແດ່ເດີ ຫຍັງປະມານ ກໍສາມາດເພີ່ມເຂົ້າໄປໄດ້ເລີຍ ຫຼືວ່າຢາກເຮັດເປັນຄີລັດເປັນພາສາລາວມາສະເໜີຊະ ສະເໜີກໍໄດ້ ສາມາດພິມໄປໄດ້ເນາະ ເປັນຄີລັດ ຄຳເວົ້າໃດທີ່ວ່າເຮົາໃຊ້ປະຈຳ ສາມາດເພີ່ມເຂົ້າໄປໄດ້ໂຕນີ້ COD ກໍພິມ COD ເຂົ້າໄປ ແອດມິນມາກົດສະແລັດ. ແລ້ວຫຼັງຈາກທີ່ເຮົາເພີ່ມໂຕນີ້ແລ້ວເນາະ ກໍສາມາດໄປນຳໃຊ້ໄດ້ເລີຍ ໂຕບາງສ່ວນນີ້ ເຊັ່ນ ຍົກຕົວຢ່າງ ລູກຄ້າຜູ້ນີ້ຄອມເມັນຢູ່ໃຕ້ໂພສຂອງສິນຄ້ານີ້ເນາະ ມັນຈະມີລະຫັດຂອງມັນ ຄືລະຫັດຢູ່ໜ້າໂພສນີ້ວ່າ P63 ແອດມິນກໍແຄ່ກັອບປີ້ເອົາລະຫັດໂຕນີ້ທີ່ເຮົາສ້າງຂຶ້ນໄວ້ຫັ້ນ ກົດສະແລັດ ເອົາວາງລະຫັດໂຕນັ້ນລົງ ແລ້ວກໍຈະສົ່ງໄປໃຫ້ລູກຄ້າໄດ້ເລີຍເນາະ ໂຕນີ້. ຫຼືໃນກໍລະນີທີ່ວ່າເປັນຄຳຂອບໃຈລູກຄ້າເນາະ ແອດມິນກໍກົດສະແລັດ COD ບໍ່ ຫຼືວ່າກົດສະແລັດຂອບໃຈ ກົດສະແລັດຂໍ້ຄວາມທີ່ວ່າເຮົາສ້າງຂຶ້ນມາ ມັນກໍຈະຂຶ້ນມາແລ້ວເນາະ. ຕັ້ງບິນແລ້ວ ຂອບໃຈລູກຄ້າ ແນວນີ້ກໍເພີ່ມເຂົ້າໄປໄດ້ເນາະ ບາງສ່ວນນີ້ ຫຼືວ່າເຮົາມາຄລິກເຂົ້າຢູ່ຄຳສັ່ງໜ້ານີ້ ກໍສາມາດຕິກເລືອກເອົາ ແລ້ວກໍສົ່ງໃຫ້ລູກຄ້າໄດ້ເນາະ ປະມານນັ້ນ. ໂຕນີ້ສຳລັບວິທີການຕັ້ງຄ່າໂຕຂໍ້ຄວາມຕອບກັບເນາະ. ບາດນີ້ວິທີຕັ້ງຄ່າໂຕແທັກສົນທະນາເນາະ ແທັກສົນທະນາບາງສ່ວນນີ້ ເຮົາຈະຕັ້ງຄ່າຢູ່ການຕັ້ງຄ່ານີ້ເນາະ ການຕັ້ງຄ່າ ແລ້ວກໍມາຕັ້ງຄ່າແທັກສົນທະນາ. ຂອງຕອນແລກຂອງແຕ່ລະຄົນຈະມີເປັນພາສາຫວຽດຢູ່ເນາະ ສີ່ອັນ ສາມາດມາແກ້ໄຂຊື່ ມາເພີ່ມສີໃສ່ ເພີ່ມສີໃສ່ໃນນີ້ໄດ້ຕາມຄວາມສະດວກເນາະ ມາປ່ຽນເປັນຊື່. ອັນໂຕທີ່ວ່າຕ້ອງມີຄື ໜຶ່ງ ນຳລູກຄ້າເນາະ ສົ່ງບິນແລ້ວ ສ້າງບິນແລ້ວ ຕິດຕາມຜົນ ແລ້ວກະຊື່ພະນັກງານເນາະ ຊື່ພະນັກງານເພີ່ມເຂົ້າໄປ ໂປຣໂມຊັນບໍ່ ແນວນີ້ເນາະ ກະສາມາດເພີ່ມແທັກເຂົ້າໄປ ເພີ່ມແທັກເຂົ້າໄປໄດ້ ເວລາທີ່ວ່າເຮົາຕອບໄປແລ້ວໃຫ້ເພີ່ມແທັກອັນນັ້ນໄປເນາະ. ສົມມຸດເຮົາຈະເພີ່ມຊື່ແອດມິນເຂົ້າໄປອີກຊະ B2 ເພີ່ມເຂົ້າໄປແບບນີ້ເນາະ ເພີ່ມເຂົ້າໄປແລ້ວກໍແລ້ວ ບໍ່ໄດ້ໃສ່ຫຍັງ. ແລ້ວກະອີກຕົວໜຶ່ງກໍຄືມາເປີດໂຕໂໝດກອງລາຍແທັກນີ້ເນາະ. ຖ້າວ່າເຮົາບໍ່ມາເປີດ A ຫຼື B ຫຼືວ່າ A ແລະ B ເນາະ ມັນຈະປິດຢູ່. ພາກສ່ວນທີ່ວ່າຫ້ອງແທັກຂອງເຮົາຢູ່ໜ້າຕ່າງຂອງຫ້ອງແຊັດຂອງເຮົາເນາະ ບ່ອນກອງນີ້ຈະບໍ່ຂຶ້ນເນາະ ຂອງແຕ່ລະຄົນຈະເປັນສີຢູ່ ບໍ່ສາມາດກອງໄດ້. ສະນັ້ນເຮົາໄປເປີດໂຕຢູ່ໜ້າຕ່າງຂອງການກອງຫັ້ນ ຈະສາມາດເລືອກແທັກໄດ້ເນາະ ກອງໄດ້ຫຼາຍໆຢ່າງ. ຖ້າວ່າເຮົາບໍ່ເປີດໂຕນີ້ໄວ້ນະ ໂຕນີ້ສຳລັບເຮົາເພີ່ມເຂົ້າມາແລ້ວນະ ສົມມຸດຂໍ້ຄວາມລູກຄ້າຜູ້ໃດທີ່ວ່າເຮົາປິດການຂາຍບໍ່ໄດ້ ຫຼືວ່າຍັງບໍ່ໄດ້ຂໍ້ມູນຄົບ ກໍຕິກບັດນຳລູກຄ້າໄປ ຫຼືວ່າຕິກບັດຕິດຕາມຜົນໄປ ຫຼືວ່າຕິກຊື່ແອດມິນໄວ້ນະ ຜູ້ນີ້ຕອບແລ້ວ ຜູ້ນີ້ສ້າງບິນແລ້ວ ຜູ້ນີ້ຕອບ ໄປ ສຳລັບຕົວແທັກນີ້ຍັງເປັນຕົວໜຶ່ງທີ່ວ່າເຮົາຈະໃສ່ບອດຫັ້ນເຂົ້າໄປເສີມເນາະ ເພື່ອໃຫ້ມີສະຄຣິບການແຈ້ງເຕືອນລູກຄ້າ ແຈ້ງໂປຣໂມຊັນກັບລູກຄ້າໄດ້ເນາະ. ການຕັ້ງຄ່າແທັກສົນທະນາເນາະ ຕົວທີສອງທີ່ວ່າເຮົາຈຳເປັນຕ້ອງຕັ້ງຄ່າຢູ່ໃນແພັກເກັດ. ອັນນີ້ໃນກໍລະນີທີ່ວ່າເຮົາບໍ່ຢາກຕັ້ງຄ່າເທິງເພຈ ຢາກຊິງໄປກັບເພຈອື່ນໄດ້ເລີຍ ຄືຄຳເວົ້າໃດທີ່ໃຊ້ປະຈຳ ຫຼືວ່າແທັກສົນທະນາຕ່າງໆເນາະ ກໍສາມາດຊິງໄປໄດ້ເນາະ. ວິທີຊິງການຕັ້ງຄ່າເນາະ ໃຫ້ເຮົາຄັດລອກນີ້ເນາະ ຄລິກຄັດລອກ ແລະ ກະເລືອກຂໍ້ຄວາມທີ່ວ່າເຮົາຈະນຳໄປໃຫ້ເພຈອື່ນນັ້ນເນາະ. ສົມມຸດເຮົາຢາກເອົາຂໍ້ຄວາມຄຳເວົ້ານີ້ໄປເພີ່ມຢູ່ໃນເພຈອື່ນໆຊະ ສົມມຸດເພຈນີ້ ເຮົາສາມາດເລືອກ ແລະ ກະຄັດລອກໄປໄດ້ເລີຍເນາະ. ມັນຈະມີຢູ່ວ່າເພີ່ມທີ່ມີຢູ່ກັບແທນທີ່ທີ່ມີຢູ່. ຖ້າເພີ່ມທີ່ມີຢູ່ ກໍຄືຈະເພີ່ມໄປພາກສ່ວນທີ່ວ່າເພຈທີ່ເຂົາເຈົ້າມີແທັກຢູ່ ກໍຈະເພີ່ມເຕີມເຂົ້າໄປ. ສຳລັບແທນທີ່ທີ່ມີຢູ່ ກໍຄືຈະແທນທີ່ພາກສ່ວນທີ່ມີຢູ່ເລີຍ ແລ້ວກໍມີຄືກັນກັບເພຈນີ້ເລີຍເນາະ. ມັນມີຢູ່ສອງກໍລະນີ. ຕົວນີ້ເຮົາຈະເພີ່ມເຂົ້າໄປເນາະ ຄັດລອກໄປ ແລ້ວຂໍ້ຄວາມທີ່ເຮົາເລືອກໄປນີ້ຈະໄປເພີ່ມເຂົ້າຢູ່ໃນແທັກນັ້ນໆ. ແລ້ວຂໍ້ຄວາມທີ່ວ່າເຮົາເລືອກໄປນີ້ ເຮົາຈະໄປເພີ່ມຢູ່ໃນເພຈຂອງພາກສ່ວນນັ້ນເນາະ. ອັນນີ້ຈະເປັນວິທີຄັດລອກຂໍ້ຄວາມເຂົ້າໄປຢູ່ໃນເພຈອື່ນ. ແທັກສົນທະນາກໍຄືກັນເນາະ ແທັກສົນທະນາເຮົາກໍສາມາດຄັດລອກໄປໃຫ້ເພຈອື່ນໄດ້ເນາະ. ເຮົາສາມາດຄລິກເຂົ້າໄປຄັດລອກນີ້ຄືກັນ ແລ້ວກໍເລືອກແທັກສົນທະນານີ້ ແລ້ວກໍເລືອກເພຈທີ່ເຮົາຈະດຳເນີນເຂົ້າໄປເນາະ ກໍເລືອກເຂົ້າໄປໄດ້ເລີຍ. ແລະ ຄືກັນເລີຍໃນກໍລະນີນີ້ ຖ້າວ່າເພຈເຮົາກຳລັງສ້າງໃໝ່ ເພີ່ມມາໃໝ່ ແມ່ນໃຫ້ກົດແທນທີ່ໄປເລີຍ ທີ່ວ່າເຮົາຍັງບໍ່ທັນໄດ້ເຊັດການຕັ້ງຄ່າ ເຊັດຂໍ້ຄວາມຫຍັງຕ່າງໆ ເພາະວ່າ ແຕ່ໃນກໍລະນີທີ່ວ່າເຮົາຍັງເພີ່ມເຂົ້າໄປໃຫ້ພາກສ່ວນເພຈອື່ນທີ່ວ່າມີແທັກຕົວນີ້ເຂົ້າໄປກັບແທນເພີ່ມທີ່ມີຢູ່ເຂົ້າໄປເນາະ ໃນກໍລະນີທີ່ວ່າ ຖ້າວ່າເຮົາໃຊ້ແທນທີ່ທີ່ມີຢູ່ໃນຂໍ້ຄວາມ ປະຫວັດຂໍ້ຄວາມທີ່ວ່າເຄີຍແທັກມາເນາະ ຕົວເກົ່າໆທີ່ເຮົາເຄີຍແທັກມາ ຄັດລອກໄປ ມັນຈະທັບ ແລ້ວປະຫວັດຂໍ້ຄວາມທີ່ແທັກໄປນັ້ນຈະບໍ່ສາມາດແທັກຄືນໄດ້ເນາະ ປະຫວັດຂໍ້ຄວາມຈະຕົກຫຼົ່ນໄປເລີຍ. ອັນນີ້ສຳລັບການຕັ້ງຄ່າແທັກສົນທະນາ.